ສະບາຍດີ, ໃນມື້ນີ້ພວກເຮົາຈະມານຳສະເໜີກ່ຽວກັບງູຕອດ ແລະ ສັດກັດ. ສ່ວນຫຼາຍໄພງູຕອດບໍ່ພາໃຫ້ຕາຍ, ແຕ່ຄົນສ່ວນຫຼາຍຢ້ານ, ຊຶ່ງຄວາມຢ້ານນັ້ນສົ່ງເສີມໃຫ້ເກີດການຊັອກ. ສະນັ້ນຕ້ອງເຮັດໃຫ້ຄົນເຈັບນັ້ນໝັ້ນໃຈ, ມີກຳລັງໃຈເປັນສຳຄັນ. ຖ້າຫາກງູຖືກຂ້າຕາຍ, ຕ້ອງເອົາງູນັ້ນໄວ້ເພື່ອກວດໃຫ້ຮູ້ຄັກວ່າເປັນງູຫຍັງ, ມີພິດຫຼືບໍ່. ງູທີ່ເປັນພິດຢູ່ບ້ານເຮົາ ທີ່ເຮົາຮູ້ຈັກກັນຫຼາຍແມ່ນງູເຫົ່າ, ງູຈົງອາງ, ງູທຳຖ່ານ, ງູຂຽວ, ງູກະເບົາ. ອາການສະແດງອອກ, ງູບໍ່ມີພິດຕອດ, ບໍ່ມີອາການເຈັບຫຼາຍ, ເຄີໜ້ອຍໜຶ່ງ, ຄ້າຍຄືກັບບາດແຜທຳມະດາ, ສ່ວນຫຼາຍມີຮອຍແຂ້ວຫຼາຍກວ່າສອງຮອຍຂຶ້ນໄປ. ງູມີພິດຕອດ, ເຈັບແຮງ, ເຄີ, ມື່ນຕາມແຂນຂາ, ມີຮອຍແຂ້ວສອງຮອຍ, ສ່ວນຫຼາຍມີສອງຮອຍແຂ້ວ, ເມື່ອຍ, ຮາກ, ຫັນໃຈຍາກ, ຊີບພະຈອນຄ່ອຍ ແລະ ໄວ, ເສຍສະຕິເຮັດໃຫ້ຕາຍໄດ້ ຖ້າບໍ່ໄດ້ຮັບການປິ່ນປົວໂດຍໄວ. ການປິ່ນປົວ, ຖ້າງູບໍ່ມີພິດ, ໃຫ້ປິ່ນປົວຄືກັບແຜທຳມະດາ. ຖ້າເຮົາບໍ່ຮູ້ຈັກວ່າແມ່ນງູມີພິດຫຼືບໍ່, ຕ້ອງປະຕິບັດກັບງູມີພິດ ຄືກັບງູມີພິດ. ງູມີພິດຕອດ. ໜຶ່ງ, ອະທິບາຍ ຫຼື ເວົ້າໃຫ້ຄົນເຈັບເຊື່ອໝັ້ນເຮົາ ແລະ ມີກຳລັງໃຈ. ສອງ, ໃຫ້ຄົນເຈັບຢູ່ໃນທ່າທີ່ສະບາຍ. ສາມ, ຖ້າຕອດຢູ່ແຂນຂາຕ້ອງມັດສາຍຢາງ ຫຼື ເຊືອກຢູ່ເທິງປາຍບາດນັ້ນໄວ້. ຖ້າຕອດຢູ່ເລົາຄີງ, ບໍ່ໃຫ້ຮັດສາຍຢາງ ຫຼື ເຊືອກ. ສີ່, ເອົາມີດແຖ ຫຼື ມີດລ່າມ ຫຼື ມີດນ້ອຍທີ່ເຄົ້າດີບໍ່ເປັນໝ້ຽງ ເຊັດໃຫ້ສະອາດດ້ວຍສະບູ ຫຼື ເລົາ 90 ຫຼື ລົນໄຟກ່ອນຈະເອົາມາປາດ. ປາດເທິງບາດ, ເທິງປາກບາດ ໃຫ້ເປັນຮູບໄຂວ້ຕີນກາ 1/2 ຊັງຕີແມັດ ແລະ ດູດເອົາເລືອດອອກຈາກບ່ອນບາດນັ້ນ ແລ້ວພົ່ນພິດງູນັ້ນຖິ້ມປະມານ 30 ນາທີ ຫາ 1 ຊົ່ວໂມງ. ລະວັງຖ້າມີບາດແຜໃນປາກຫ້າມເຮັດ. ຫ້າ, ຄ່ອຍຍ່ານສາຍເຊືອກທີ່ເຮັດນັ້ນທຸກໆ 30 ນາທີ. ຍ່ານອອກປະມານ 1/2 ຫາ 1 ນາທີແລ້ວຮັດໄວ້ໃໝ່. ຮັດໄວ້ຈົນກວ່ານຳສົ່ງຄົນເຈັບໄປເຖິງໂຮງໝໍ ແລະ ສັກຢາຕ້ານພິດງູເສຍກ່ອນ. ແຕ່ໄລຍະ 3 ຊົ່ວໂມງ ຄົນເຈັບບໍ່ມີອາການສະແດງຕ່າງໆຫຍັງ ກໍແກະສາຍຢາງ ຫຼື ເຊືອກຮັດນັ້ນອອກໄດ້. ການເຮັດວິທີນີ້ ເພື່ອໃຫ້ຮ່າງກາຍຄ່ອຍໆໄດ້ຮັບພິດທີ່ຄ້າງນັ້ນເທື່ອລະໜ້ອຍ ແທນທີ່ຈະໄດ້ຮັບໝົດບາດດຽວ ຖ້າບໍ່ຮັດສາຍຢາງ ຫຼື ເຊືອກ. ຫົກ, ໃນເວລາທີ່ນຳສົ່ງຄົນເຈັບໄປໂຮງໝໍນັ້ນ ໃຫ້ບ່ອນແມງຕອດນັ້ນຕ່ຳກວ່າເລົາຄີງສະເໝີ ແລະ ດູດເລືອດຢູ່ປາກບາດໄປພ້ອມກໍໄດ້. ເຈັດ, ຖ້າຄົນເຈັບບໍ່ຫາຍໃຈ, ຊ່ວຍໃຫ້ຫາຍໃຈທຽມ ຫຼື ເຮັດການຜາຍປອດໃຫ້ຫາຍໃຈຄືນ. ສັດອື່ນໆກັດ, ງູ, ໜູກັດ ຈະນຳເຊື້ອພະຍາດກາໂລກມາສູ່ຄົນເຮົາ. ໝາ ຫຼື ແມວກັດ, ຖ້າແມ່ນໝາ ຫຼື ແມວທຳມະດາ ກໍໃຫ້ການປິ່ນປົວ ຫຼື ບາດແຜທຳມະດາ ລ້າງດ້ວຍແຟັບ ແລະ ສະບູໃຫ້ສະອາດ ແລ້ວທາຢາທາບາດໃຫ້ ແລະ ສັກຢາກັນບາດທະຍັກໃຫ້. ຖ້າໝາວໍກັດ, ຄວນບີບເລືອດອອກຈາກບາດ ແລ້ວລ້າງບາດໃຫ້ສະອາດດ້ວຍສະບູ. ປົກປິດບາດແຜ, ປົກປິດບາດດ້ວຍຜ້າແຊ່ອາເຊື້ອ ຖ້າມີແລ້ວ ສົ່ງໄປໂຮງໝໍດ່ວນ. ຖ້າບໍ່ແນ່ໃຈວ່າໝາເປັນວໍຫຼືບໍ່, ຄວນເອົາໝານັ້ນໄປກວດນຳສັດຕະວະແພດ ຫຼື ຫາກວ່າໄດ້ຂ້າໝານັ້ນຕາຍໄປ, ກໍໃຫ້ຕັດເອົາຫົວໝານັ້ນແຊ່ໃສ່ຖັງນ້ຳກ່ອນ ແລ້ວສົ່ງໄປສັດຕະວະແພດ ເພື່ອພິສູດວ່າເປັນວໍຫຼືບໍ່ ຫຼືວ່າຂັງໝານັ້ນໄວ້ເພື່ອສັງເກດການປະມານ 14 ມື້. ເວລາຂັງໝານັ້ນ ລ້ຽງເກືອມັນຕາມທຳມະດາ. ຖ້າວ່າໝານັ້ນເປັນວໍແທ້ ມັນກໍຈະຕາຍກ່ອນ 14 ມື້ທຸກເທື່ອ. ແລ້ວຄົນຖືກໝາກັດນັ້ນກໍຈະຕ້ອງໄດ້ສັກຢາຕ້ານພະຍາດວໍໃຫ້ຄົບຫ້າເຂັມ. ຖ້າວ່າໝານັ້ນເມື່ອຄົບ 14 ມື້ ແລ້ວໝານັ້ນບໍ່ຕາຍ, ກິນເຂົ້າກິນນ້ຳໄດ້ປົກກະຕິ, ສະແດງວ່າໝານັ້ນບໍ່ມີເຊື້ອວໍ ແລ້ວກໍປ່ອຍມັນໄປ. ແມງໄມ້ດັນດຽດ ບໍ່ຮູ້ຈະຮ້າຍແຮງ, ແຕ່ວ່າມັນເຈັບປວດແຮງເຄີ ແລະ ເກີດຊັອກໄດ້ ຖ້າວ່າຫຼາຍສິບໂຕຕອດ ຫຼື ດັນ. ເຜິ້ງຕໍ່ແຕ້ນ ຄີບເອົາໄລ່ຂອງມັນອອກດ້ວຍແໜບ. ຖ້າມີໄລ່ຄາເຊັດຮອຍດຽດຕອດດ້ວຍເຫຼົ້າ 90 ແລ້ວທາດ້ວຍຢາໝອງ ຫຼື ຢາບໍລິບູນ ຫຼື ເຄົາເຕີເພັນ. ປີງເຫັບທາກ ຢ່າດຶງປີງເຫັບທາກອອກຢ່າງແຮງ, ໃຫ້ເອົາໄຟກອກຢາໄມ້ຂີດໄຟແຈະຫຼັງມັນ ຫຼື ເອົາເກືອ ຫຼື ນ້ຳມັນແອັດຊັງ ຫຼື ເຫຼົ້າ 90 ຢອດໃສ່ຫຼັງມັນກໍຫຼົ່ນອອກທັນທີ. ລ້າງບາດແຜນັ້ນດ້ວຍເຫຼົ້າ 90 ແລະ ສະບູ. ເມື່ອເວລາປີງທາກກັດ, ມັນມີນ້ຳຊະນິດໜຶ່ງປ່ອຍອອກມາຈາກ ກ່ອນຈະດູດເລືອດ, ເຮັດໃຫ້ເລືອດອອກຫຼາຍນານເຊົາ. ໃຫ້ຫ້ຳແຜນັ້ນໄວ້ໃຫ້ແໜ້ນ. ຂີ້ເຂັບ, ແມງເງົາ, ແມງງອດ ຄວນຈະລ້າງບ່ອນ